ມັນຍັງເຈັບຫາບໍ່ແຮງ. ບໍ່ ອັນ ຢ້ານຍັງບໍ່ທັນເບິດ ຂານັ້ນຖືວ່າຫັກ. ຂາຖືວ່າສະຫຼຸບແລ້ວຫັກແມ່ນບໍ່? ຫັກ. ບັດນີ້ພໍເລື່ອງຄູ່ກໍລະນີເພິ່ນວ່າຈັ່ງໃດ? ກໍລະນີນີ້ມີແຕ່ໃຫ້ເຂົາຮັບຜິດຊອບ. ໂດຍ. ໃຫ້ເຂົາຮັບຜິດຊອບ. ໂດຍ. ເພາະວ່າເຮົາກໍເຮັດຕາມກົດໝາຍແລ້ວ ປະສານຕຳຫຼວດ ຕຳຫຼວດເຂົ້າມາອາຍັດ. ໂດຍ. ມາເຮັດບັນທຶກ ອັນນີ້ເນາະ ເນາະ ຕາມນັ້ນ. ແນວໃດກໍ ເພິ່ນວ່າ ໜ້າແຂ້ງ ທັງໜ້າແຂ້ງໜ້າຂາ ໜ້າແຂ້ງແຕກ ໜ້າແຂ້ງຫັກແຕກ ຫັກເລີຍ ຫັກອອກເລີຍ ໜ້າແຂ້ງຫັກ ແລ້ວບາດນີ້ທາງຂະນ້ອງນີ້ກະຖືວ່າສອງຈຸດບໍ່ໄດ້ນີ້ ຈຸດດຽວ ຄືວ່າເພິ່ນເວົ້າ ບໍ່ແນວໃດກໍຈັ່ງວ່າ ເພາະວ່າມັນຫັກແລ້ວມັນກໍບິດໄປຈັ່ງຊີ້ເລີຍນະ ໝ່ອງນີ້ນະ. ສະຫຼຸບແລ້ວຄື ແລະມື້ອື່ນເພິ່ນແນະນຳໃຫ້ຜ່າຕັດເດ ສະເພິ່ນລົງນະ ຜົວໄດ້ຢູ່ທາງຫຼັງເພິ່ນ. ໃຜຄົນຂັບ? ຜົວເປັນຄົນຂັບ. ຜົວຂັບ ເມຍຊ້ອນ. ແຕ່ວ່າມັນຕ່ຳເລີຍ ເມຍກໍເລີຍຢ່ອນໄປທາງໜ້າແບບນີ້ນະ. ໂອ້ ພົງໄປຂຸດ. ຈັບເປັນເດີນິວເດີ ຈັບບໍ່ເປັນບໍ່ເຮັດເດີ. ແພດໃຫ້ໝໍເພິ່ນຊະ. ແມ່ນ ເນາະ. ມີແຕ່ແພດແຕ່ໝໍເພິ່ນຜູ້ເປັນພຸ້ນແຫຼະ. ແຕ່ເຮົາມັນບໍ່ແມ່ນຊິເປັນໄດ໋. ແມ່ນ. ຈົກກວ່າແຕ່ເຮົາແບບມືໜັກມືເບົາ ບາງຄົນບໍ່ເຄີຍ. ຢ້ານອັນນັ້ນແຫຼະ. ເພິ່ນກໍເພິ່ນເຄີຍ. ອັນນີ້ເພິ່ນຍັງຢູ່ ເອົາໄວໆ ເອົາໄວດອກ ຍັງນ້ອຍຢູ່. ດຽວກໍເຊົາລະ. ສູ້ໆ ສອງນິ້ວກໍໄດ້ຢູ່. ໃນບ້ານເພິ່ນມາເລີຍພີ່ນ້ອງ. ໄປຊ່ອງເຮືອນໃດກໍບໍ່ເຫັນຈັກເທື່ອ ປີກາຍນີ້. ໂອ້ຍ ວ່າດາວພໍ່ ໃນບ້ານເພິ່ນມາແລ້ວເນາະ. ສະບາຍດີອ້າຍ. ລືມເຮົາແລ້ວບໍ່? ຈຳກັນບໍ່ໄດ້ແລ້ວບັດນີ້ຕິ. ຊ່ອງ ຊ່ອງ ຍາວຊະແລ້ວ. ຈື່ແຕ່ຜູ້ນີ້. ເອົາມາ ເອົາເດ້ ບໍ່ຈື່ບໍ່? ເຈົ້າລໍຢູ່ ລໍຢູ່. ມາ ຈັບມືເລີຍ. ໂອເຄ ໂອເຄ. ບໍ່ໃຊ່ ບໍ່ໃຊ່ກໍບໍ່ມາທັກແລ້ວ ເຂົານຶກວ່າແຕ່ແຖວບ້ານໃດ. ໄດ້ເລີຍ. ໂດຍ ຢູ່ດີມີແຮງ. ໄດ້ເລີຍ. ຈັບບໍ່? ເອົາ ບໍ່ເປັນເວທີເດ້. ເພິ່ນວ່າແນວໃດ? ເພິ່ນວ່າແນວໃດ? ຈັບໄປນັ້ນ. ເຂົາແຈ້ງຕຳຫຼວດເຂົາມາເອົາໃບອັນນັ້ນເຂົ້າໄປເບິດແລ້ວ. ແລ້ວເອື້ອຍນ້ອງເຂົາມາ ເຂົາກໍເມືອແລ້ວ. ໂດຍ. ເຈົ້າແຈ້ງຕຳຫຼວດບໍ່? ເອົ້າ ເຂົາເຂົ້າມາແລ້ວເດ້ ເຂົາແຈ້ງແລ້ວຢູ່ບ້ານໝົດເດ້. ໂອ້ ສະບາຍດີເດີພີ່ນ້ອງເດີ ທາງນີ້ເນາະ. ເບື້ອງຫຼັງເດີທາງນີ້. ບໍ່ແລ້ວ ເຂົາຕຳຫຼວດເຂົາມີສິດແຕ່ວ່າມາອາຍັດ ເຈົ້າ ໃບຂັບຂີ່ ຫຍິບແຕ່ທາງຊຸພໍແລ້ວນີ້ ອາຍັດບັດເຈົ້າຂອງລົດ. ໂດຍ. ແຕ່ວ່າທາງອ້າຍລາວພີ່ນ້ອງເນາະ ລາວເປັນຄົນປະສານງານໃຫ້ທາງ ພໍຮັບໂທລະສັບກ່ອນບໍ່? ຮັບກ່ອນກໍໄດ້. ອາໂຫຼ ໂອ້ ຂ້ອຍມາຮອດໂຮງໝໍພີ້ແລ້ວເດ້. ເຈົ້າຢູ່ບໍ່? ເຫັນເຂົາຢູ່ບໍ່? ຂ້ອຍທາງເມືອງອຸທຸມພອນເຮົາ ເປັນເຈົ້າກໍໄດ້. ໂອເຄ ໂອເຄ ຂອບໃຈຫຼາຍ. ມີຢູ່ ເຍາະໆ ດອກ. ລອງເບິ່ງກ່ອນ ດຽວ. ອັນຫຍັງນີ້? ອໍ ໂທ້ ກົກຫຼາຍແທ້. ລາວຕື່ນແລ້ວ. ກະມາຮູ້ຂ່າວນ້ອງເພິ່ນແລ້ວ ອ້າຍກະຄືຮູ້ກັນນັ້ນແຫຼະ ເພາະວ່ານ້ອງເພິ່ນຢູ່ໃນນາມຊ່ວຍເຫຼືອຊຸມເຮົາເດ້. ໂດຍ. ອໍ. ຕິດຕາມຊີວິດເພິ່ນຫັ້ນນະເນາະ. ອໍ ເຈົ້າເຂົ້າໄປຢ້ຽມເບິ່ງລູກຫຼານນະບໍ່? ໄປແລ້ວ. ເປັນແນວໃດ? ກໍຖາມແຕ່ວ່າມັນຍັງເຈັບຫາບໍ່ແຮງ. ບໍ່ ອັນ ຢ້ານຍັງບໍ່ທັນເບິດ. ຂານັ້ນຖືວ່າຫັກ. ຂາຖືວ່າສະຫຼຸບແລ້ວຫັກແມ່ນບໍ່? ຫັກ. ບັດນີ້ພໍເລື່ອງຄູ່ກໍລະນີເພິ່ນວ່າແນວໃດ? ກໍລະນີນີ້ມີແຕ່ໃຫ້ເຂົາຮັບຜິດຊອບ. ໂດຍ. ໃຫ້ເຂົາຮັບຜິດຊອບ. ໂດຍ. ເພາະວ່າເຮົາກໍເຮັດຕາມກົດໝາຍແລ້ວ ປະສານຕຳຫຼວດ ຕຳຫຼວດເຂົ້າມາອາຍັດ. ໂດຍ. ມາເຮັດບັນທຶກ ອັນນີ້ເນາະ ເນາະ. ຕາມນັ້ນ ຖືວ່າພາລະເຮົາກໍຢາກເບິດແລ້ວ. ໂດຍ. ເພາະວ່າເຮົາໃຫ້ຕຳຫຼວດອາຍັດໄວ້. ໂດຍ. ຈະມາແນວໃດ? ຂີ່ລົດຈັກມາບໍ່? ຂີ່ລົດຈັກມາ ສາຍດຽວເລີຍ. ຜູ້ດຽວເລີຍ. ຜູ້ດຽວເລີຍ. ມາຄົນດຽວບໍ່? ມັນຊ້າ ປະສານເອື້ອຍນ້ອງເຮົາມັນຊ້າ ເຮົາຄົນໃຈຮ້ອນ. ເພື່ອຊິຕຽມໂນ່ນຕຽມນີ້. ມັນຢູ່ນາ. ອັນນີ້ທັງພໍ່ທັງຫຍັງນ້ອງເພິ່ນຮູ້ແລ້ວບໍ່? ທັງພໍ່ນ້ອງເພິ່ນ. ຮະ? ທັງພໍ່ທັງແຕ່ຫຍັງ? ໃຫ້ປ້າມັນຕິດຕໍ່. ຂ້ອຍບໍ່ມີເບີ ບໍ່ມີເບີ. ແຕ່ວ່າ ເມືອໄດ້ຈັ່ງໃດລະ ເຕົາຖ່ານຍັງສາມໜ່ວຍພຸ້ນ ຍັງບໍ່ໄດ້ຄວັດລະ. ອ້າວ ຫາກຄັນຊິຖ້າເພິ່ນນັ້ນກະ ບໍ່ມີເງິນຄ່າ ຢາກໃຫ້ມັນຕາຍແລ້ວມັນເນົ່າເດ້. ຫາກກະຄືເວົ້າແຫຼະພີ່ນ້ອງ ເວົ້າຂໍໂທດນຳເນາະ ແບບທາງອ້າຍຈ່ອຍລາວກະຄົນຊ້າໄປ ຄົນລະເລີລະເລຊະ ເວົ້າງ່າຍໆ ລາວກະເປັນ ອັນ ເວົ້າງ່າຍໆກະ ເວົ້າງ່າຍໆ ຂໍເວົ້າຍາດພີ່ນ້ອງ ລາວກະປຶກນະ ເວົ້າງ່າຍໆ ພີ່ນ້ອງ ຄົນບໍ່ສະຫຼາດສະຫຼຽວແດ່ ແນວໜຶ່ງ ເວົ້າງ່າຍໆ ແບບຄົນບໍ່ເຕັມຮ້ອຍຊັ້ນຊະ. ບໍ່ແມ່ນປຶກທຳມະດາເດ້. ແມ່ນ ໂຄດປຶກ. ປຶກ ຄົນປຶກ ອັນນີ້ເວົ້າແບບ ເວົ້າຂໍອະນຸຍາດ ພີ່ນ້ອງ ເພາະຄືພີ່ຮູ້ຫັ້ນແຫຼະ. ກໍອີກຢ່າງກໍຄົນໃຈເຢັນກໍແມ່ນ. ບໍ່ແມ່ນໃຈເຢັນ ມັນປຶກ ປຶກກໍໄດ້ ແບບວ່າ ແບບຄວາມຮູ້ແບບຊ້າແດ່ ບໍ່ທັນຄົນແດ່ນະ ປະມານນີ້. ບາງເທື່ອສະໝອງຂ້າງຊ້າຍມັນໄປເບິດກໍມີ ມັນຊ້າໄດ໋. ແມ່ນໆໆ. ເຮົາກໍໂທ ເອື້ອຍນາງເພິ່ນຊິມາບໍ່ ເອື້ອຍນາງນີ້ເນາະ ມັນກໍເມືອແລ້ວ ກໍເດິກ. ເອື້ອຍນາງໃສບັດນີ້ ບໍ່ຕາ? ນາງອັນນັ້ນຕິ ນາງນັ້ນແຫຼະ. ລາວຊິມາບໍ່? ຈັ່ງວ່າແຫຼະ ພໍເຈົ້າໂທຫາເພິ່ນ ເພິ່ນວ່າຈັ່ງໃດ? ບໍ່ໄດ້ໂທແລ້ວ ຄຸຍກັນ. ຄຸຍກັນແລ້ວ ຂ້ອຍຊິໄປກ່ອນ ກໍແລ້ວ ຂໍໃຫ້ ກໍມີແຕ່ ເຂົາປະສານງານ ບ່າວຕ້າເມືອສົ່ງບໍ່? ສົ່ງຜູ້ນີ້ ແລ້ວກະຄັນວ່າລາວຢາກມາກະມາ. ນ້ອງເພິ່ນນີ້ບໍ່? ແມ່ນ. ດຽວນ້ອງເພິ່ນກະເພິ່ນວ່າ ຕິດລົດມານຳເພິ່ນ ເພິ່ນກະຄືຊິບໍ່ໄດ້ກັບເດ້. ມີແຕ່ວ່າຕັ້ງແຕ່ພໍ່ລາວນີ້ມາສັກ ນີ້ດິ ລົດຮຸນໄດບ້ານກຳລັງຊິເຂົ້າມາ ປ້າມັນຊິມາຢູ່ ເດ້ ປ້າເຈົ້າຊິມາ. ແຕ່ວ່າລາວຢາກ ປະກົງນີ້ ເອົ້າ ລາວຊິເມືອຍາມໃດ? ສົມມຸດວ່າເຂົາມາ ຄັນປ້າມັນນອນກໍລົດເຂົາກໍຕ້ອງເມືອ ເຂົາບໍ່ນອນດອກລົດນະ ເພາະວ່າເຂົາເໝົາລົດມາ. ມັນຈັກເມືອໄວໆນີ້ແຫຼະ ຄິດຮອດລູກ. ຮະ? ເອີຍ ໃຜກໍຄິດຮອດລູກຄືກັນ. ມັນບໍ່ມີຄົນຢູ່ນຳລູກນີ້. ໂທຫາແມ່ເຖົ້າ. ເອົາ ບໍ່ຕິແລ້ວແຫຼະເນາະ. ອັນນີ້ບໍ່ແມ່ນມາແລ້ວບໍ່? ຮຸນໄດຮະ ແມ່ນແລ້ວ. ຫັ້ນເດ ເບິ່ງ ຖາມເພິ່ນກ່ອນ ຖາມເພິ່ນກ່ອນ. ແມ່ນລະ. ເບິ່ງກ່ອນເນາະ ພີ່ນ້ອງເອີຍ. ຄືວ່າທາງໃນບ້ານເພິ່ນກະ ໂອ້ ຈວດຈາດແຮງເນາະ ເປັນຫ່ວງລູກຫຼານ. ໃຈຮ້ອນ. ໂດຍ. ເຮົາຄິດວ່າເຂົາບໍ່ມີອັນ ບໍ່ມີຍາດ. ກໍຄືຮູ້ແຫຼະພີ່ນ້ອງເອີຍເນາະ ກໍບໍ່ມີໃຜ ຊ່ຳບໍ່ມີໃຜວ່າຊັ້ນຊະເນາະ. ເຮົາຄິດວ່າເຂົາມັນໂທຫາປ້າ ມັນກໍຢູ່ນາພຸ້ນ ເຮົາມາກ່ອນ. ກັບຄືນບໍ່ໄດ້ພີ່ນ້ອງເນາະ ເປັນກຳລັງໃຈກັນແຫຼະ. ຊ່ຳຢູ່ ຄັນເວົ້າເລື່ອງຍາດພີ່ນ້ອງມັນກໍບໍ່ມີດອກ ແຕ່ວ່າຜູ້ໃດຢູ່ໃນດົງໝາກແງວກໍເປັນພີ່ນ້ອງເຮົາເບິດ. ໂດຍ. ເປັນລູກຫຼານເຮົາເບິດ. ຄຳວ່າເອື້ອຍນ້ອງເນາະ ພີ່ນ້ອງເອີຍ ເວົ້າກັນແບບ ຊິວ່າຈັ່ງໃດ ຄຳນ້ອງກໍຄືນ້ອງ ມີບັນຫາກັນເຫັນກີ້ນີ້ແຫຼະ ເລື່ອງລາວກັບເຂົານ້ອງຕຸກ ນ້ອງຕິກ ອ້າຍຜູ້ໜຶ່ງຢູ່ເຮືອນນະກໍຄືເຫັນນັ້ນແຫຼະ ຜູ້ສາມມື້ຈັ່ງອອກມາຈາກປ່າ. ຈັກໄປໃສຕິ? ຈັກໄປໃສແລ້ວ. ກໍຂ້ອຍຊິຊ້ານະ ຈັກໜ່ອຍຂ້ອຍແລ່ນໄປແກ້ງແຮດ ໄປເບິ່ງເອົາລົດ ຂ້ອຍເອົາລົດໄວ້ ແມ່ນ ໄປບອກເຂົາເອົາລົດໄວ້. ກໍຄືເຮົາເປັນຄົນນອກນີ້ ຊິໃຫ້ເຮົາຮັບເຊັນນັ້ນເຊັນນີ້ ເຮົາກໍບໍ່ຮັບເຮົານະ ເຮົາ ເພາະວ່າເຮົາກໍເປັນຄົນກາງ ແບບວ່າຮູ້ຈັກກັນທາງນອກເນາະ. ກໍມີແຕ່ເຮົາເປັນ ອ້າວໂທ້ ສຸເຈົ້າມາເບິດ ຂ້ອຍດີໃຈເດ້ນີ້ ຂ້ອຍເຂົ້າໄປໄດ້ເຈີຜູ້ນີ້ເນາະ. ໂອ້ ມີແຕ່ວ່າເຮົາທັງບ່າວຍາວເນາະ ພີ່ນ້ອງເອີຍ ແລ້ວວ່າໝູ່ຄູ່ນ້ອງໆນຸ່ງແຕ່ລະຄົນກໍເປັນໃນນາມສະພານບຸນ ເປັນກະບອກສຽງອີກກະບອກໜຶ່ງເນາະ ກະຖ້າມີພໍ່ແມ່ພີ່ນ້ອງຢາກເຮັດຢາກຊ່ອຍນ້ອງເພິ່ນນັ້ນແຫຼະ ກໍຍິນດີພີ່ນ້ອງ ເພາະວ່າກໍຄືມັນຕົວະກັນບໍ່ໄດ້ເດ້ພີ່ນ້ອງ ອັນນີ້ຄືຕົວະກັນບໍ່ໄດ້ ຄື ບໍ່ໄດ້ແລ້ວ ຂາຂາດອີ່ຫຼີເດ້. ແມ່ນ ຄຳວ່າທຸກຍາກຍັງວ່າເຮົາຍັງວ່າເພິ່ນຕົວະເຮົາເນາະ. ໂດຍ ອັນນີ້ມັນຕົວະກັນບໍ່ໄດ້ ຄືຂາຂາດ. ໝໍແລ້ວແຫຼະ ຫອຍຕາ. ມັນຄືເຮັດອັນນັ້ນ ບາດນີ້ເນີ້ຍແບບຕັດບໍ່ ຫຼືວ່າ ຈັ່ງວ່າ ໂຕນີ້ນະ ກໍລະນີນີ້ນີ້ ເຂົາວ່າໝໍວ່າຍັງເບິ່ງອາການມື້ອື່ນແລ້ວ ພຸ້ນແຫຼະໝໍໃຫຍ່ເຂົ້າມາ. ໂດຍ ອັນນີ້ມັນກໍມີແຕ່ໝໍນ້ອຍ ໝໍໃຫຍ່ກໍ ຕອບວ່າຊິເຮັດແບບໃດເນາະ. ໝໍໃຫຍ່ເພິ່ນຊິໃຫ້ຄຳຕັດສິນ. ຖ້າວ່າມັນຫັກໃນຂໍ້ເຂົ່າໃນນີ້ກໍ ໂອ້ ໂອກາດຕັດສູງ ຖ້າເງິນເຮົາບໍ່ສູງ. ຈັກເຂົາຊິເຮັດແນວໃດ ເພາະວ່າຂໍ້ເຂົ່າມັນຊິຮັກສາຍາກເນາະ. ຂ້ອຍເຂົ້າໄປຖາມໝໍ ເຂົາກໍວ່າມັນບໍ່ສຸດນຳໝໍໃຫຍ່. ໝໍໃຫຍ່ມັນບໍ່ເຂົ້າເດ້ກາງຄືນ. ຄະແນນໃນຂານ້ອຍເຮົາ ຂາວິແຂ້ງອັນນີ້ນີ້ໄດ້ຢູ່ ເພາະວ່າການຊິຜ່າຕັດເຄສແບບນີ້ ມັນຕ້ອງເຂົາໄດ້ປະຊຸມກັນຄັກຄືຫຍັງໃດ. ແມ່ນ. ກໍຖືວ່າໂອເຄຢູ່ຂອງໝໍນີ້ ມີແຜນມາກ່ອນຈັ່ງຜ່າຕັດໄດ້. ເພາະວ່າປີກາຍເຂົາກໍໄປເອົາຄົນມາແຕ່ສະລະບູລີພຸ້ນ. ບັດນີ້ຜົວ ເອົາມາຜ່າຕັດຢູ່ນີ້. ຜົວລາວຢູ່ໃສ? ຜົວຢູ່ຫັ້ນແຫຼະ. ຢູ່ໃນບໍ່? ນັ່ງຢູ່ໃນ. ຢູ່ໃນ. ຢູ່ເມຍລາວບໍ່? ເຫັນ. ລາວຢູ່ເມຍລາວກ່ອນ. ອອກມາຫ້ອງນອກແລ້ວບໍ່? ແມ່ນ ຢູ່ໃນຫ້ອງຄັດໂຕ. ໃຈນ້ອງເພິ່ນຢູ່ເນາະ. ກະບາບເດ້ພີ່ນ້ອງເອີຍ. ໂດຍ. ມັນເຊືອກມັນຈະມາກິວຢູ່ບ່ອນຂາດ ຂາດຢູ່ບ່ອນກິວເນາະ. ຂາດບ່ອນອັນພັບເລີຍແມ່ນ. ຂະໜອງພັບເນາະ. ຂະໜອງພັບເລີຍ. ຍາກແທ້ໆ. ນີ້ບໍ່? ແມ່ນຢູ່. ພື້ນຂະໜອງພັບເລີຍນະ. ດຽວນີ້ເຂົາມີແຕ່ວ່າດຶງໃຫ້ມັນເຂົ້າລັອກມັນ ແລ້ວເຂົາໂທມໃຫ້ມັນຕິ່ງເດ້. ໂດຍ. ເຮົາດຶງ ດຶງ ດຶງໃຫ້ມັນຢຽດ. ມີແຕ່ວ່າຕອນນີ້ນະ ມັນຂີ່ກັນຈັ່ງຊີ້ ມີໃຜບອກລະບໍ່? ມີແຕ່ວ່າຕອນນີ້ໄດ້ມີໃຜບອກນ້ອງເພິ່ນລະບໍ່? ຄຳວ່ານັ້ນກໍຢ່າພາບອກເດີ. ໃຜ? ໝໍບອກເພິ່ນ ເພິ່ນຈັກເບິດແລ້ວ. ອໍ ຈັກເບິດແລ້ວ. ເພິ່ນສະແກນນະ ໝໍກໍບອກຢູ່ຫັ້ນເລີຍແມ່ນບໍ່? ວ່ານ້ອງນະ ຈັກເບິດແລ້ວ ຂາຫັກແລ້ວ. ແມ່ນ ຫັກແລ້ວ. ກໍຢ່າແລ້ວ ອັນນີ້ຄິດວ່າຖ້າມາທັນໄດ້ຮູ້ ຢ່າວ່າຈັກ ຄືວ່າທຳໃຈບໍ່ໄດ້ເນາະ. ໂອ້ຍ ຫາຍປືດໆແລ້ວ. ຈຳເປັນແລ້ວເນາະ ຈຳເປັນ. ແມ່ນ ກໍໄດ້ ຈຳເປັນເດີ. ແມ່ນ. ກະບາບເດ້ເນາະ ພີ່ນ້ອງເອີຍ. ໂຕນເນາະ ຄືວ່າຈັ່ງໃດ ລາວກໍບໍ່ມີໃຜເນາະ. ແມ່ນ ມີໂຕນຢູ່. ຄອບຄົວກໍບໍ່ສົມບູນແລ້ວ ຍັງກະໂຕຕົວເອງບໍ່ສົມບູນອີກ. ໂອ້ ກໍວ່າເຊືອກມັນຈະຂາດບ່ອນກິ້ວ. ມື້ນີ້ກໍເຮັດບຸນ ແລ້ວກັບອີກຢ່າງກໍນ້ອງເພິ່ນກໍອາດພັກຜ່ອນບໍ່ພຽງພໍເນາະ ເຮັດບຸນກໍສາມມື້ແລ້ວເນາະ ການທີ່ວ່າ ກໍມີສ່ວນ ກະກຽມເນາະ. ມີສ່ວນ. ເພາະວ່າມີສ່ວນ ນ້ອງເພິ່ນກໍແບບ ມີສ່ວນ ເບິ່ງໜ້າຕາກໍຕອນທີ່ເຮົາຊິກັບເນາະສາມີເນາະ ນ້ອງເພິ່ນກໍຢາກຊຶມໆນະ ແບບຄືງ່ວງນອນແບບໃດແບບໜຶ່ງນະ. ມີວຽກມີງານແນວມັນແຫຼະເນາະ ພີ່ນ້ອງ. ອົດຫຼັບອົດນອນເນາະ. ອົດຫຼັບອົດນອນ ນອນບໍ່ເຕັມທີ່ວ່າຊັ້ນຊະ. ແລ້ວບັດຫາກັບມາຮອດເຮືອນ ຕາມຊົ່ວໂມງເພິ່ນໂທມາແນວນີ້ຊະເນາະ. ເພາະວ່າມື້ເຊົ້ານີ້ເພິ່ນວ່າຕື່ນຕັ້ງແຕ່ 12 ໂມງກາງຄືນ ລຸກມາກະກຽມຫັ້ນນີ້ເດ້. ຊິວ່າຈັ່ງໃດເນາະ. ຊັ້ນແຫຼະເນາະ. ມີແຕ່ວ່າທັງຕາພໍ່ຊິເມືອກ່ອນເບາະ. ຖ້າປ້າມັນມາແລ້ວ ເຂົາກໍຊິເມືອກ່ອນ. ໂອ້ ເພາະວ່າຢູ່ເຮືອນກໍບໍ່ ກໍມີແຕ່ພາກພໍ່ແຫຼະ ເປັນທັງໃນບ້ານເນາະ ເປັນຜູ້ໃຫຍ່. ເມືອບໍ່ ເຈົ້າຢູ່ພີ້ໄດ້ບໍ່? ຊິເມືອແລ້ວ ມັນມີຄົນມາເຝົ້າແທນແລ້ວກໍເມືອ. ໂອ້ ແບບວ່າມາລົດລຸ້ນໃດນີ້ບໍ່ພໍ່? ເພາະວ່າຂ້ອຍມານີ້ມາ ອັນປ້າທີ່ວ່າມານີ້ເປັນປ້າແທ້ໆບໍ່? ແມ່ນ. ເວົ້າງ່າຍໆ ທັງພໍ່ລາວກໍຖ້າບໍ່ໄດ້ນະ ໃຈຮ້ອນມາກ່ອນ ຂັບລົດມາກ່ອນ. ມັນຖ້າບໍ່ໄດ້ນະ ເນາະພໍ່. ແບບຈິງຈັງເນາະເດ້. ຍອມຮັບ ຢູ່ ວຽກກັບງານນີ້. ດີແລ້ວ ດີແລ້ວ. ມັນຄືລາວເປັນນັກມວຍຈັ່ງໃດກໍບໍ່ຮູ້ເນາະ. ແລ້ວ ໂອ້ ນັກເລງ ນັກເລງ. ນ້ອງແວວຕາໜ້າຊີດໄປເຫັນພໍ່ລາວຕອນທຳອິດ. ຂ້ອຍໄປເອົາຄົນຢູ່ສະລະບູລີ ຂ້ອຍຍັງລໍບໍ່ໄດ້. 4 ໂມງຂ້ອຍອອກຈາກດົງໝາກແງວ ຄົນຊິຕາຍ. ເພາະວ່າມັນກໍໃນການເຈັບການ ໄປຮອດ ຕມ 6 ໂມງ ຂ້າມເລີຍ. ຄືວ່າຫັ້ນແຫຼະ ຕ້ອງ ອາກາດໜາວເດ້ພີ່ນ້ອງ ໜາວຢູ່ ໄວນີ້. ເຂົາກໍຮ້າຍເຂົາຢູ່ ເຂົາຊ້າ. ກັນບໍ່ໄດ້ ມີແຕ່ວ່າໃຜທັນແຫຼະທັນ ໃຜຟ້າວມາແຫຼະຟ້າວມານະ. ມີແຕ່ປ້າມັນແຫຼະ ປ້າມັນພໍດີມາເຈີກັນຢູ່ສົມພັດ. ເຂົາກໍເລີຍເຂົ້າມາ ເຂົາວ່າຊິມາເອົາລົດຮຸນໄດມາ ນີ້ເດ້ ແມ່ນແລ້ວນີ້. ແມ່ນແນ່ເນາະ. ແມ່ນ ຮຸນໄດບ້ານເຮົາ. ຄືເວົ້າແນ່ ມັນຫຍັງກໍທັງພໍ່ແນ່ ຜູ້ເປັນນາຍບ້ານເວົ້າຢູ່. ແມ່ນແຕ່ມີແຕ່ຝາກພໍ່ລາວແຫຼະພີ່ນ້ອງ. ເພາະວ່າເຮົາມານີ້ ເຮົາປະສານທາງຕຳຫຼວດໄວ້. ມີແຕ່ເຈົ້ານັ້ນດຳເນີນການ ຜູ້ໃຫຍ່ແນ່ນະ. ເອົາໃບຂັບຂີ່ເຂົາ ຄືຊິບໍ່ໄດ້ແລ້ວ ຊຸມເຮົາມັນຄົນນອກ ເຮົາມັນຄົນນອກເລີຍ. ແມ່ນ ມີແຕ່ທາງເຈົ້າຫັ້ນແຫຼະ. ເວົ້າຍາກວ່າຊັ້ນຊະ. ເພາະວ່າ ຄຸຍກັນຍາກເນາະ. ເລື່ອງຄູ່ກໍລະນີນີ້ເຮົາບໍ່ເວົ້າເພິ່ນ ມີແຕ່ເຮົາເວົ້າແຕ່ທາງຄົນທາງເຮົາ ບໍ່ກ່ຽວ ມີແຕ່ທາງນັ້ນເພິ່ນໃຫ້ເພິ່ນເວົ້າເລື່ອງກົດໝາຍກັນຊະ ທາງນັ້ນນະ. ແນມມາເຂົາວ່າແຕ່ໄທບ້ານໄດຊັ້ນເນາະ. ໂອເຄ ເຮົາເຂົ້າໄມກ່ອນພໍ່. ໂຢ ໄມ້ ຂໍອະນຸຍາດເດີ. ຫັ້ນ ລືມວ່າຊິລັກເອົາໄມ້ລະ. ເອົາໄປຊື້ກາແຟກິນເອົາ. ຊື້ກາແຟກິນເນາະ. ມາ ເງິນ ໂອ້ຍ ມັນຊື້ບັດໄດ້ແລ້ວນີ້ເນາະ. ໂອເຄ ໂອເຄ. ໄປຊະພີ່ນ້ອງເອີຍ ພໍດີທາງອ້າຍລາວໃນບ້ານ ພີ່ນ້ອງກໍ ເພາະວ່າບໍ່ຍາວ ພໍຮູ້ຈັກລາວມາແຕ່ດົນແລ້ວເນາະ ກະໂອເຄຢູ່ ນິໄສດີຢູ່ພີ່ນ້ອງເອີຍເນາະ. ກະເບິ່ງອາການນ້ອງເພິ່ນນຳກັນນັ້ນແຫຼະພີ່ນ້ອງເອີຍ ທັງໝໍຍາວເອງກັບໝູ່ຄູ່ ທັງບ່າວຕູນ ທັງນ້ອງນິວ ທັງສາວໄລ ທັງນ້ອງຕ້າເນາະ ກະມາອົບອຸ່ນໃຫ້ນ້ອງເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ກະບໍ່ໄດ້ປະບໍ່ໄດ້ຖິ້ມເດີພີ່ນ້ອງເອີຍເນາະ. ດຽວພີ່ນ້ອງຊິວ່າປະຖິ້ມ ບໍ່ແມ່ນໄດ໋ພີ່ນ້ອງເອີຍ. ເຮົາຊ່ອຍ ທຳເຮົາຊ່ອຍໄດ້ ກໍຄືບ່າວຍາວເວົ້າແຫຼະ ຊ່ອຍເປັນກະບອກສຽງຊະພີ່ນ້ອງເອີຍເນາະ. ຊ່ອຍເປັນກະບອກສຽງອີກກະບອກໜຶ່ງ ເພື່ອມີຜູ້ໃຫຍ່ໃຈບຸນເນາະ ຢາກຊ່ອຍນ້ອງເພິ່ນກະ ແມ່ນ ກໍຄືເວົ້າແຫຼະພີ່ນ້ອງເນາະ ຄືຖ້າສົມມຸດວ່າມັນຂາດອີ່ຫຼີນີ້ ຄື ແຕ່ວ່າເພິ່ນສະແກນມາຮຽບຮ້ອຍແລ້ວເນາະ. ໂດຍ ສະແກນຮຽບຮ້ອຍແລ້ວ. ຖ້າວ່າມັນຂາດ ເພິ່ນວ່າເພິ່ນຟັນທົງເລີຍເດ້. ມັນຂາດອອກໄປແລ້ວນີ້ ກໍຄືໄດ້ ມັນບໍ່ສາມາດດຳລົງຊີວິດຍາກແລ້ວບັດນີ້ເນາະ. ສຳວ່າເລື່ອງທີ່ເຮັດຂາທຽມຂາຫຍັງກໍຈັກຊິແມ່ນເທົ່າໃດ. ໃຊ່ ເທົ່າໃດເດ້ບາດ ເລື່ອງນັ້ນຈັ່ງວ່າກັນ ກໍແຕ່ວ່າທັງນີ້ທັງນັ້ນກໍນ້ອງເພິ່ນມາປອດໄພ ເຮົາກໍຖືວ່າທີ່ສຸດແລ້ວ. ແມ່ນ ບໍ່ເຖິງແກ່ຊີວິດນີ້ກໍຖືວ່າຍັງອີກແບບໜຶ່ງນະ. ເພາະວ່າຕອນທີ່ເພິ່ນໂທຫາເຮົາ ໃຜໆກໍຕົກໃຈເນາະ ເພາະວ່າເພິ່ງເຮັດບຸນນຳແມ່ລາວແລ້ວ ມື້ນີ້ບັດບາງຄ່ຳນີ້ນະເນາະ ມັນໂດດ ໃຜໄດ້ຍິນກໍຕົກໃຈຫັ້ນນະ. ກໍຖືວ່ານ້ອງເພິ່ນອອກມາແບບວ່າບໍ່ຖືກແກ່ຊີວິດນີ້ ກໍຖືວ່າບຸນນ້ອງເພິ່ນອີກແລ້ວ. ສາທຸແລ້ວ. ແມ່ນ. ກໍອັນນີ້ເວົ້າເລື່ອງທາງທີ່ດີເນາະ ແຕ່ຖາມວ່າມີໃຜຢາກເສຍບໍ່ ຂາມັນບໍ່ມີໃຜຢາກເສຍດອກພີ່ນ້ອງເອີຍ. ໂອ້ ໃຫ້ 50 ໃຫ້ 2 ລ້ານບາດ ເຮົາຍັງບໍ່ເອົານີ້. ແມ່ນ. ຍອມແລ້ວຕົວນີ້ ແຂ້ງຂາເຮົາເນາະ. ນີ້ເຮົາກໍຍັງສະຫຼຸບບໍ່ໄດ້ວ່າເພິ່ນຊິຕັດຫຼືບໍ່ຕັດ ຍັງບໍ່ຮູ້ຕົວນີ້ເນາະ. ຈັ່ງວ່າ ຈັ່ງວ່າ ໄປ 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 ໄປເນາະ ໃຈລະລາຍ. ໂທລະສັບໃຜ ຂອງອ້າຍບໍ່? ບໍ່ຮູ້ເລີຍ. ຂອງອ້າຍ ຂອງອ້າຍ. ແນວໃດກໍ ໃສ່ເຫຼັກບໍ່? ເພິ່ນວ່າ ໜ້າແຂ້ງຫຼືຂາ? ໜ້າແຂ້ງ ທັງໜ້າແຂ້ງ ໜ້າຂາ ໜ້າແຂ້ງແຕກ ໜ້າແຂ້ງຫັກແຕກ ຫັກເລີຍ ຫັກອອກເລີຍ ໜ້າແຂ້ງຫັກກໍຕ້ອງດາມ. ແລ້ວບາດນີ້ທາງຂ້າງນອກນີ້ກໍຖືວ່າສອງຈຸດບໍ່ໄດ້ນີ້? ຈຸດດຽວ ຄືວ່າເພິ່ນເວົ້າ ບໍ່ແນວໃດກໍຈັ່ງວ່າ ເພາະວ່າມັນຫັກແລ້ວມັນກໍບິດໄປຈັ່ງຊີ້ເລີຍນະ ໝ່ອງນີ້ນະ. ສະຫຼຸບແລ້ວຄື ແລະມື້ອື່ນເພິ່ນແນະນຳໃຫ້ຜ່າຕັດໃສ່ເຫຼັກ. ໂອ້ ເພິ່ນໃຫ້ໃສ່ເຫຼັກ. ແລ້ວເພິ່ນກໍບອກລາຄາພ້ອມນະ ແຕ່ວ່າພວກອ້າຍກໍເວົ້າວ່າມື້ອື່ນຈັ່ງເຄຍກັນໃໝ່. ລາຄາເທົ່າໃດ? ລາຄານະ 6 ລ້ານລົງມາ. ອັນນີ້ເພິ່ນເວົ້າຄ່າວໆລົງມານີ້ເນາະ. ໂດຍ. ຍັງບໍ່ທັນໄດ້ສະຫຼຸບວ່າແລ້ວຮຽບຮ້ອຍ. ໂດຍ. ມີແຄ່ເວົ້າຄ່າວໆໃຫ້ຟັງ. ໂດຍ. ອໍ ໜ້າແຂ້ງຫັກ ແຂ້ງ ກະດູກໜ້າແຂ້ງ ເພາະວ່າ ຄືວ່າແບບລົດຈັກທັບພ້ອມບໍ່? ແມ່ນ ເພາະວ່າເພິ່ນຢູ່ທາງໜ້າລົດຈັກເລີຍເດ້ ສະເພິ່ນລົງນະ ຜົວໄດ້ຢູ່ທາງຫຼັງເພິ່ນ. ໃຜຄົນຂັບ? ຜົວເປັນຄົນຂັບ. ຜົວຂັບ ເມຍຊ້ອນ. ແຕ່ວ່າມັນຕ່ຳເລີຍ ເມຍກໍເລີຍຢ່ອນໄປທາງໜ້າແບບນີ້ນະ. ໂອ້ ພົ້ງໄປຂວາມ. ເພາະວ່າສ່ວນມາກບໍ່ແມ່ນບໍ່ເດ້ພີ່ນ້ອງເອີຍ ສ່ວນມາກຄົນຂັບຊິບໍ່ຢາກເປັນ. ແມ່ນ. ສ່ວນມາກຜູ້ຊ້ອນຢາກໜັກ ຄ້າຍໆວ່າຜູ້ເຮົາຂັບເຮົາເບິ່ງທາງຢູ່ເດ້ ເຮົາລະວັງຢູ່ເດ້. ແຕ່ຜູ້ຢູ່ທາງຫຼັງນະບໍ່ໄດ້ຫຍັງ ມີແຕ່ຂີ່ໄປຢ່າງດຽວເດ້ເນາະ. ແມ່ນ. ໂອ້ ກະບາບເລີຍເນາະພີ່ນ້ອງເອີຍ. ໂດນແຮງ ໂອ້ໂຫເນາະ. ເນາະ ມີແຕ່ວ່າຕອນນີ້ປ້າເພິ່ນມາຮອດເມື່ອກີ້ນີ້ເນາະ. ເດ້ ເຂົ້າໄປເລີຍ. ເຂົ້າໄປເລີຍ. ໂອ້ ກະບະກະເບາະເດ້. ລາວກໍບໍ່ມີໃຜເນາະ ຈັກຊິເພິ່ງພາໃຜເນາະ. ແມ່ນ. ອັນເຈົ້ານີ້ເປັນຫຍັງກັບລາວ? ເປັນໝູ່. ໝູ່ຄູ່. ໝູ່ໝູ່ເຕບໍ່? ໝູ່ແຕ່ນ້ອຍ. ໃຊ່ ຄືມືດແທ້ ເປີດເດ້. ລາວຂ້ອຍວ່າອາໄສເຈົ້າ ເຈົ້າອາໄສຂ້ອຍບໍ່ເຊື່ອ. ກະບະກະເບາະເລີຍເນາະພີ່ນ້ອງເອີຍ. ເປັນຫຍັງ ຊິວ່າເຮັດຈັ່ງໃດ ລອງປິດລອງເບິ່ງວ່າມີດອກໄຟຫຼືວ່າມີແຈ້ງ ປິດກໍຍັງມືດຈັ່ງ. ຖ່າຍກໍຍັງມືດແດ່ເລີຍພີ່ນ້ອງ. ແມ່ນໆ ເພາະວ່າກາງຄ່ຳຄືນ ຕອນນີ້ກໍແມ່ນ 9 ໂມງ 8 ໂມງ 9 ໂມງແລ້ວ. 8 ໂມງກວ່າ. ຜ່າບໍ່ພໍ່? ຜ່າມື້ອື່ນ. ມື້ອື່ນບໍ່ພໍ່? ໃສ່ເຫຼັກ. ໃສ່ເຫຼັກເອົາບັດ. ໃສ່ເຫຼັກ. ສະຫຼຸບແລ້ວແມ່ນໄດ້ຜ່າໃສ່ເຫຼັກບໍ່? ຫຶ? ທີ່ໃດ? ຜ່າເລີຍບໍ່ພໍ່? ທີ່ໃດບໍ່? ຜ່າ ຜ່າ ຜ່າ. ສອງໝ່ອງ ຫຼືວ່າໝ່ອງດຽວພໍ່? ຫົວເຂົ່ານີ້ບໍ່ຫັກ ແຕ່ມັນຜິດຮູບ. ເວົ້າງ່າຍໆນີ້ ເອົາ ພໍ່ ດຽວໆ ບໍ່ໄດ້ຕັດ ແຕ່ວ່າລາມໃສ່ເຫຼັກໄດ້ບໍ່? ເຂົາຊິຜ່າຕັດໃສ່ເຫຼັກ. ອໍ ຄ່າໃຊ້ຈ່າຍນີ້ປະມານ 7-8 ລ້ານ. 7-8 ລ້ານ. ສະເພາະເອົາເຂົ້າໄດ໋ ບັດເຂົ້າແລ້ວມາເອົາອອກອີກ. ເພິ່ນວ່າແນວໃດ? ມື້ອື່ນໝໍຜູ້ຮອງອຳນວຍການເຂົາແຈ້ງມາແລ້ວນະ. ວ່າແນວໃດ? ຜ່າໃສ່ເຫຼັກ. ຜ່າໃສ່ເຫຼັກ. ໂອ້ ຄືວ່າດີກວ່າໄດ້ຕັດເນາະ. ຜ່າໃສ່ເຫຼັກ. ກໍຍັງໄຄກວ່າ ກໍຍັງດີແຕ່ບໍ່ໄດ້ຕັດເດ້ນະ. ໂດຍ. ກໍຄືພາຍພາກໜ້າມັນໄປ ກະດູກມັນຈອດມັນຫຍັງໄປ ກໍອາດຊິກັບມາເດີນປົກກະຕິໄດ້ ກໍເອົາເຫຼັກອອກກໍໄດ້. ແຕ່ມັນກໍຊິໃຊ້ເວລາເນາະ. ກໍແນວມັນແຫຼະຕົວນັ້ນ. ກໍຖືວ່າໄດ້ສັນຍານຂ່າວດີແດ່ເນາະ ທີ່ວ່າໄດ້ດາມເນາະ. ຖ້າວ່າໄດ້ຕັດເລີຍນີ້ ໂອ້ ປະມານໃດ? ປະມານ ຍັງບໍ່ໄດ້ຕົ້ນເລີຍ ຍັງບໍ່ເປະ ແຕ່ວ່າປະມານ ກໍບໍ່ເປັນຫຍັງ ກໍບໍ່ເປັນຫຍັງດອກ ກໍໃຊ້ຈ່າຍກໍນະ ຕ່າງວ່າກັນເນາະ ກໍຮູ້ກັນນັ້ນແຫຼະ ແຕ່ເຮົາບໍ່ເວົ້າຫຼາຍແລ້ວ ເພາະວ່າມັນຜິດກັນເນາະ. ມີແຕ່ໃຫ້ທາງພໍ່ເພິ່ນ ແລ້ວກໍທາງລະບຽບກົດໝາຍບ້ານເມືອງເນາະ ພີ່ນ້ອງເນາະ. ຕອນນີ້ເພິ່ນກໍໝໍກຳລັງເຂົ້າໄປເຊັກອາການຢູ່ ກັບພີ່ນ້ອງເພິ່ນກໍມາແລ້ວ ພີ່ນ້ອງເອີຍ. ເວົ້າງ່າຍໆກໍເບິດຢາມຶນແລ້ວເດ້ເນາະ. ຄືວ່າເຮົາຍັງບໍ່ທັນເຈັບນີ້ ຄືຢາມຶນມັນຍັງຢູ່ເດ້. ໄປ ສາວໄມໄປແລ້ວບອກວ່າລົດເພິ່ນມາ ແລ້ວກໍຊິໄດ້ບອກເພິ່ນບາດນີ້ເນາະ ເພາະວ່າເຂົາປ້າເຂົາຫຍັງເພິ່ນກໍນີ້ຢູ່ກັນ ແລ້ວປ້າລາວຊິມານອນນຳບໍ່ ຫຼືວ່າແຄ່ມາຢ້ຽມຫຼືໃດ? ມາ ກໍໃຫ້ເພິ່ນເຄຍກັນບາດນີ້ນະ ເພາະວ່າ ໂອ້ ນ້ອງ ຖ້າວ່າປ້າເພິ່ນນອນກໍລົດເພິ່ນເມືອຢູ່ແລ້ວເນາະ ອ້າຍຍາວ. ເຮົາບັດບໍ່ແມ່ນຢູ່ດົງບາງແອວໃດບ້ານເພິ່ນ. ບໍ່ໃຊ່. ເອົ້າ ຜູ້ທີ່ໂຮງງານນ້ຳຕານຜູ້. ໂອ້ ມັນ ອັນນີ້ລົດຢູ່ບ້ານດຽວກັນກັບນ້ອງເພິ່ນບໍ່? ລົດໂດຍສານນີ້ ແມ່ນ ລົດບ້ານດົງບາງແອວ. ແຕ່ວ່ານ້ອງຜູ້ພານ້ອງເປມານີ້ຢູ່ບ້ານແກ້ງແຮດ. ໃຜ? ບໍ່ ນີ້ເພິ່ນ ບ້ານສາວໄມ ບ້ານສາວໄມນະ ມັນແວ່ທາງນ້ອງຈຸດໃຈເດ້. ໂອ້ ໄກໄດ໋. ເອົາທາງບ້ານນີ້ພີ່. ແມ່ນ ບ້ານພຸ້ນ. ເລີຍໄປອີກ. ຄຸຍກັນ ຄຸຍກັນ ເວົ້າກັນ ລົມກັນ. ຖ້າວ່າລາວບໍ່ມີມື້ນີ້ກະ ອັນເຈົ້ານະ ອັນນະ ກະຄືສຸດແລ້ວນະ ເຈົ້າ ເພາະວ່າເຈົ້າກັບເມຍເດ້ ໄປກັບເມຍຄືສຸດ ມັນ ໃຫ້ຢູ່ເມຍມານຳເນາະ. ແມ່ນ ມີເມຍທີ່ຢາກເພິ່ນຂໍ ໂຢ ເວົ້າ ໄປເປັນໝູ່ ເອີ ມີເມຍແລ້ວ ມີເມຍແລ້ວໄປນຳວ່າມັນໄຄແນ່ເນາະ. ໂອເຄ ໂອເຄ ຊັ້ນເນາະ ຈັ່ງວ່າກັນອີກເນາະ ພີ່ນ້ອງ. ໂດຍໆ ຂໍກາບທັກທາຍສະບາຍ. ຈັບເປັນເດີນິວເດີ ຈັບບໍ່ເປັນບໍ່ເຮັດເດີ. ແພດແມ່ນໝໍເພິ່ນກະ ແມ່ນ ເນາະ ເຮົາ ຢ້ານແພດກັບໝໍເພິ່ນບໍ່ເປັນພຸ້ນແຫຼະ. ແຕ່ເຮົາມັນບໍ່ແມ່ນຊິເປັນໄດ໋. ແມ່ນ. ຈຸກວ່າແລ້ວເຮົາກໍມືໜັກມືເບົາ ກໍຄົນບໍ່ເຄີຍ. ຢ້ານແນວນັ້ນແຫຼະ. ກໍຄົນເຄີຍ. ນີ້ເພິ່ນມາຢູ່ ເອົາໄວໆ ເອົາໄວດອກ ນ້ອຍໆຢູ່. ດຽວກໍເຊົາລະ. ສູ້ໆ ສອງນິ້ວກໍໄດ້ຢູ່. ເອົາ ເຮັດໃດໆເນາະ ອຸບັດຕິເຫດເດ້ ມີແຕ່ໃຫ້ມັນເກີດຄືວ່າຫັ້ນແຫຼະ. ເມື່ອຍເດ້ເນາະ. ສະຫຼຸບໃສ່ເຫຼັກ ເກີດໄປບໍ່ຖືກ ຈັກຕົວລະພີ່ນ້ອງ. ເພິ່ນກໍພາໃສ່ແລ້ວ ເພິ່ນໄປໃສ່ນອກເນາະ. ຮະ ພີ່ນ້ອງເອີຍເນາະ ເພິ່ນລົມກັນຢູ່ ພີ່ນ້ອງເອີຍ ພີ່ນ້ອງ ນ້ອງນຸ່ງເພິ່ນ ພີ່ນ້ອງເອີຍ ເພິ່ນຊິວ່າກັນຈັ່ງໃດກໍຈັ່ງວ່າກັນເນາະ. ສ່ວນທາງບໍ່ຍາວ ມີແຕ່ໃຫ້ກຳລັງໃຈຫັ້ນແຫຼະ ພີ່ນ້ອງເອີຍ. ແຕ່ສ່ຳວ່າ ເຊົາບຸນໆ ແລ້ວ ທາງບໍ່ຍາວຊິຍັງຊິຖາມນ້ອງ ຖາມນາງ ທາງຜົວນ້ອງແຕຢູ່ ພີ່ນ້ອງເອີຍ ວ່າເປັນແນວໃດ ມາແນວໃດເນາະ. ເຊັ່ນ ໂອເຄ ໂອເຄ ເນາະ ດຽວຈັ່ງວ່າກັນ ດຽວບໍ່ຍາວຊິໄປຊື້ນ້ຳຊື້ໃນໃຫ້ນ້ອງເພິ່ນລະ ພີ່ນ້ອງເອີຍເນາະ. ຈັ່ງວ່າກັນເນາະ. ເກີດອຸບັດຕິເຫດ ເກີດອຸບັດຕິເຫດເນາະ ໂດຍ ພີ່ນ້ອງເອີຍ ໄປບໍ່ມີໃຜຢາກໃຫ້ເກີດດອກ. ນະເອື້ອຍນີ້ນະ ມາໃສ່ໃຫ້ມີເປັນປະໂຫຍດ. ໂຍມ ມາ ຮະ ເອົ້າ ພີ່ນ້ອງເອີຍ ມີແຕ່ວ່າເພິ່ນຄຸຍ ກໍລະນີເພິ່ນຄຸຍກັນແລ້ວບໍ່ ຫຼືວ່າແນວໃດເນາະ? ອັນເພິ່ນວ່າເພິ່ນຊິເມືອໄປເບິ່ງກ້ອງ ແລ້ວບັດນີ້ທາງປ້ານ້ອງແຕວ່າ ເພິ່ນຊິເມືອເບິ່ງກ້ອງໄດ໋ວ່າ ຕ້ອງເອົາທາງສ່ວນເມືອນຳເນາະ. ໂດຍ. ຊິໄປເບິ່ງແຕ່ຄູ່ກໍລະນີຜູ້ດຽວເບິ່ງບໍ່ໄດ້ແມ່ນບໍ່? ຕາມທີ່ວ່າໄດ້ຍິນເພິ່ນເວົ້າ ເພິ່ນວ່າເພິ່ນຊິເມືອເບິ່ງກ້ອງ ແຕ່ບໍ່ຮູ້ວ່າທາງຍາດນ້ອງແຕເພິ່ນຊິເມືອນຳບໍ່ ອັນນີ້ກໍຕ້ອງເພິ່ນຄຸຍກັນເອງ ຕາມທີ່ເພິ່ນເວົ້າພຸ້ນນະ. ແລ້ວແຕ່ເພິ່ນແຫຼະພີ່ນ້ອງເອີຍ ໂຕນີ້ ເນາະ ມາເບິ່ງແຕ່ຫູດູແຕ່ຕາແມ່ນເຮົາ ແມ່ນ ຄືເຮົາບໍ່ ເຮົາມັນຄົນນອກ ເວົ້າຫຍັງບໍ່ໄດ້ ເຮົາຊິໄປອອກໜ້າອອກຕາບໍ່ໄດ້ ພີ່ນ້ອງເອີຍເນາະ ເວົ້າກັນຕົງໆນີ້ແຫຼະເນາະ. ແຕ່ກໍຍັງດີທີ່ວ່າສຸດແລ້ວແມ່ນຜ່າແມ່ນບໍ່? ຜ່າຫຼານເຫຼັກຊື່ໆບໍ່? ທາງນ້ອງແຕລາວວ່າບໍ່ຢາກຜ່າ ເພາະວ່າ ໂອ້ ອັນນີ້ມັນກໍຕ້ອງຂຶ້ນຢູ່ກັບໝໍນະ ເຮົາບໍ່ຢາກຜ່າບໍ່ໄດ້ ເພິ່ນເວົ້າຄືນີ້ ເຮົາບໍ່ຢາກຜ່າ ຄັນຜ່າກໍແບບວ່າສັກຢາສະຫຼົບແລ້ວວ່າ. ລາວຢ້ານເຈັບບໍ່? ແມ່ນ ລາວຢ້ານເຈັບ. ໂອ້ ມັນບໍ່ ໂອ້ຍ ອັນນີ້ເມື່ອຜ່າຕັດແມ່ນຫຍັງ ເພິ່ນກໍຕ້ອງມີຢາຢູ່ແລ້ວແຫຼະ. ແມ່ນ ບໍ່ຕ້ອງຢ້ານ ຜ່າຕັດນີ້ບໍ່ເຈັບ ແມ່ນ ແຕ່ວ່າເຈົ້າຊິປະມີແຕ່ມີເນື້ອເນົ່າ ແຮງໆ ອັນຕະລາຍ ແຮງຊິໄດ້ຕັດຂາຕົວນັ້ນ. ແມ່ນ. ເພາະວ່າເຮົາໄປປະໄວ້ນັ້ນອັນຕະລາຍເລີຍ ສຽງລົດຈັກກະຍານແທ້. ເພິ່ນຢາກຄຸຍກັນເນາະ. ເຮົາກໍໄດ້ໄປເບິ່ງ ວ່າຈັ່ງໃດເນາະ. ແມ່ນ ແມ່ນບໍ່? ແມ່ນ ແມ່ນກໍແມ່ນເນາະ. ເອົາ ພີ່ນ້ອງເອີຍ ຢູ່ດີມີແຮງເບິດຄູ່ສູ່ທຸກຄົນ. ຈົບຄລິບໄປພຽງເທົ່ານີ້ ແລ້ວຈັ່ງວ່າກັນຕໍ່ EP ໜ້າ ພີ່ນ້ອງເອີຍ. ດຽວຊິໃຫ້ມັນງຽບໆກວ່ານີ້ກ່ອນ ດຽວມັນຊິເອົາຜົວລອງມານັ່ງຄຸຍ ແລ້ວກໍຊິໄປນັ່ງຄຸຍກັບທາງອັນນ້ອງເພິ່ນ ໃຫ້ກຳລັງໃຈນ້ອງເພິ່ນເນາະ. ທີນີ້ມັນຍັງວຸ່ນໆວາຍໆຢູ່ ແລ້ວກະຍັງຢູ່ໃນຊ່ວງນັ້ນ ບໍ່ຢາກໄປເຮັດ ຍັງຊິເຈັບຫົວນະ ຍັງຊິທໍ້ເຂົານະ. ແຕ່ຈັ່ງວ່າກັນ ເພາະວ່າອາດຈະໄດ້ໄປຊື້ກັບເຂົ້າກັບນ້ຳໃຫ້ນ້ອງເພິ່ນນຳແດ່ນະ ພີ່ນ້ອງເອີຍເນາະ. ຈັ່ງວ່າກັນກ່ອນ ພີ່ນ້ອງເອີຍ. ດຽວເຈົ້ານັ້ນຕ້ອງເອົາເງິນມາ. ໂອເຄ ຢູ່ດີມີແຮງເບິດຄູ່ສູ່ທຸກຄົນເດີ ພີ່ນ້ອງເອີຍເນາະ. ໄປກ່ອນ ສະບາຍດີ.